ເອົ້າ ທາງຊ່າງບໍ່ນີ້ເນາະ? ແມ່ນ. ໂດຍ ສະບາຍດີ. ສະບາຍດີ. ມື້ອື່ນຊິລົງມືບໍ່? ວ່າແນວນັ້ນ ບາກເສົາໄວ້ກ່ອນ ອີ່ຫຍັງປະມານນີ້ບໍ່? ແມ່ນ. ສົມມຸດວ່າເຮັດເຮືອນຂອງເພິ່ນນີ້ຈັກຄົນຊິເຮັດ? ສາມ. ສາມຄົນ ແມ່ນ. ແລ້ວຍັງອີກຄົນໜຶ່ງ ສອງຄົນ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ, ເຊິ່ງມາພໍ້ກັນໃນບັນຍາກາດຕອນສາຍໆເນາະພີ່ນ້ອງເນາະ, ເຊິ່ງຝົນກະຫາກະເຊົາຕົກເນາະ. ຕື່ນມາເນາະພີ່ນ້ອງ ປະມານ 5 ໂມງ 6 ໂມງ ຝົນກະຕົກລົງເນາະ, ຕົກເກືອບຊົ່ວໂມງແຫຼະໄດ້ເນາະ. ຕອນນີ້ກະເຊົາຕົກແລ້ວເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ ບ່າວພອນຈະມາອັບເດດກ່ຽວກັບເຮືອນຊານຂອງອ້າຍແກ້ວເນາະ, ເຊິ່ງກະໄດ້ເຫັນທາງຊ່າງເພິ່ນມາເນາະພີ່ນ້ອງ, ເພິ່ນມາເບິ່ງວ່າລາຄາເທົ່າໃດການເຮັດເຮືອນເນາະ. ເຊິ່ງໄມ້ຂອງເຮືອນອ້າຍແກ້ວນີ້ກະຍັງຈະທະຍອຍໆມາທີຫຼັງເນາະພີ່ນ້ອງເນາະ. ສ່ວນຕີນເສົາກໍຄືກັນເນາະ, ຕີນເສົາທີ່ 40 ເຊັນ 50 ເຊັນຫັ້ນນະ, ເພາະວ່າເຮືອນອ້າຍແກ້ວນີ້ລັກສະນະຈະເຮັດຊົງແບບຂ້າງລ່າງເປັນບ່ອນອາໄສຢູ່ຫັ້ນນະພີ່ນ້ອງ, ແບບເຮືອນສອງຊັ້ນນັ້ນແຫຼະ, ແຕ່ວ່າບໍ່ໄດ້ກໍ່ທາງພື້ນຫັ້ນນະພີ່ນ້ອງເນາະ. ກໍຄືຄ້າຍໆແບບເຮືອນແຖວອັນນ່າ ທາງເຊໂປນນັ້ນແຫຼະເນາະ, ກໍຄືຄ້າຍໆແບບເຮືອນນ້ອງເອັດຫັ້ນແຫຼະ, ເຮືອນພໍ່ນ້ອງເອັດປະມານນີ້ເນາະ. ທຸກຄົນທີ່ຕິດຕາມສາຍບຸນກໍໜ້າຈະຮູ້ດີເນາະ. ໂອເຄເນາະພີ່ນ້ອງ, ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປສອບຖາມທາງລາຍລະອຽດກັນໜ້ອຍ, ແລ້ວກໍຊິໄດ້ພາຊົມບັນຍາກາດພາຍໃນອັນນ່າ ສະຖານທີ່ເຮືອນອ້າຍແກ້ວວ່າເປັນຈັ່ງໃດເນາະ. ເອົ້າ ທາງຊ່າງບໍ່ນີ້ເນາະ? ແມ່ນ. ໂດຍ ສະບາຍດີ. ສະບາຍດີ. ເພິ່ນໄດ້ມາເບິ່ງເນາະພີ່ນ້ອງ. ມາເບິ່ງ ແລ້ວຊິເຮັດເຮືອນໃຫ້ເພິ່ນ. ມື້ໃດລົງມືເນາະ? ຄັນວ່າມັນກໍມື້ອື່ນນັ້ນແຫຼະ. ຮະ? ຄັນວ່າມັນກໍມື້ອື່ນ. ໂອ້ ຕົບທາຕົວນີ້ກ່ອນ. ຕົບທາຕົວນີ້ກ່ອນ. ໄມ້ ເສົາບາກຫຍັງເດ້. ມື້ອື່ນຊິລົງມືບໍ່? ວ່າແນວນັ້ນ ບາກເສົາໄວ້ກ່ອນ ອີ່ຫຍັງປະມານນີ້ບໍ່? ແມ່ນ. ບາກເສົາບາກຫຍັງຫາ ແລ້ວກະ ຊ່າງນີ້ມາຈາກບ້ານໃດນີ້? ນຳມາສູ່ນະ. ໂອ້ ກໍບໍ່ໄດ້ໄກປານໃດເນາະ. ບໍ່ໄດ້ໄກ. ສົມມຸດວ່າເຮັດເຮືອນຂອງເພິ່ນນີ້ຈັກຄົນຊິເຮັດ? ສາມ. ສາມຄົນ ແມ່ນ. ແລ້ວຍັງອີກຄົນໜຶ່ງ ສອງຄົນຊຸມເຈົ້ານີ້ເນາະ. ສອງຊຸມ ອັນນີ້ແລ້ວກໍຍັງຜູ້ໜຶ່ງ. ອໍ ມາເບິ່ງໄວ້ເນາະ. ເບິ່ງໄວ້. ເບິ່ງ ທ່າປາຊູ ນາປາຊູ ລຳບຽນເດ້ ລຳບຽນນາປາຊູ ບ່ອນທີ່ໄປເບິ່ງລົດອີແຕນມື້ນັ້ນຫັ້ນແຫຼະເນາະ. ແມ່ນ ນ້ອງຂ້ອຍນັ້ນນະ. ແລ້ວຜູ້ໃດຈະແນະນຳມານີ້? ໝູ່ໃນບ້ານເນາະ. ໂອ້ ເພິ່ນຕິດຕໍ່ຫາຊັ້ນບໍ່? ແມ່ນ. ຮູ້ຈັກແລ້ວວ່າເລື່ອງເຮືອນແບບຊິເຮັດ ຮູ້ແລ້ວ ເປັນເຮືອນແບບ ເຮືອນຕັ້ງເນາະ ທຳມະດາ ແບບຂອງທ່ານ ແບບ ແລ້ວຕັ້ງຕີນເສົາເນາະ. ແມ່ນ ຕັ້ງຕີນເສົາ. ສ່ວນລາຄົງລາຄາເດ້ຊະ? ສ່ວນລາຄົງລາຄາ ລາວບອກວ່າຂໍນຳເພິ່ນ 20 ລ້ານ ເພາະວ່າບໍ່ໄດ້ ຂໍ 15 ລ້ານ. ໂອ້ ຕ່າງທີ່ເຫຼືອ 15 ລ້ານ. ແມ່ນ. ລາຄາ 15 ລ້ານເນາະພີ່ນ້ອງ ກໍຖືວ່າ 15 ລ້ານກໍປົກກະຕິທົ່ວໆໄປຫັ້ນແຫຼະ. ແມ່ນ. ເພາະວ່າເຫັນທາງອື່ນກໍປະມານນີ້ 14 15 ປະມານນີ້. ແຕ່ວ່າຄູ່ມື້ນີ້ບໍ່ຢາກໄດ້ເລີຍຫົວໜ້າ. ບໍ່ໄດ້ແລ້ວບໍ່? ແມ່ນ ຄູ່ມື້ນີ້ເຮັດຈົນແລ້ວລະດັບ 20 30 ຂຶ້ນໄປ. ບໍ່ຢາກ ອັນນີ້ກໍຄືຕົກລົງລາຄາກັນແລ້ວບໍ່? ຕົກລົງລາຄາໄປແລ້ວ 15 ລ້ານ. ແມ່ນ. ຕ່າງຊ່ວຍເຫຼືອ. ໂດຍ ໂດຍ. ຊ່ວຍເຫຼືອ. ຄິດວ່າຖ້າລົງມືນີ້ ເດືອນໜຶ່ງໜ້າຈະແລ້ວເນາະ. ໂອ້ຍ ບໍ່ຮອດ. ບໍ່ຮອດບໍ່? ບໍ່ຮອດ ປະມານ 20 ມື້ 20 ວັນປະມານ. ໂອ້ ກໍເກືອບແລ້ວເນາະ. ແມ່ນ. ຢ້ານໄມ້ບໍ່ຄົບບໍ່ທັນ. ຢ້ານໄມ້ແຕ່ບໍ່ທັນເທົ່ານັ້ນ. ແຕ່ວ່າເຮົາ ຕົວໃດເຮົາມີ ເຮົາເຮັດໄປກ່ອນກໍໄດ້ ຕັ້ງໄວ້ຂຶ້ນໄວ້ເລີຍ. ແມ່ນແຫຼະ ກໍຄືຕັ້ງໄປກ່ອນເນາະ. ແມ່ນ ບໍ່ມີແລ້ວຈັ່ງຊື້ ເອົາໄວ້ທີຫຼັງ ເອົາມາເລື້ອຍໆ ກົບເລື້ອຍໆມາ. ແມ່ນໆ ແບບວ່າຕົວໃດບໍ່ພໍເຮົາກໍເສີມມາ ເສີມມານະ. ແມ່ນໆ. ນັ້ນ ຄັນວ່າຖ້າໃຫ້ຄົບ ໂອ້ຍ ຈັກປີໄດ້. ແມ່ນ ຖ້າມັນຄົບນະມັນຍາກເນາະ ເຮົາຕ້ອງຕັ້ງຂຶ້ນກ່ອນ. ເຮົາໃສ່ໄປໂລດ ຕົວໃດເຮົາມີ ເຮົາເຮັດໄປກ່ອນໂລດ. ຖືກຕ້ອງ ຖືກຕ້ອງ. ເພາະວ່າເຂົາຕ້ອງການໄວເດ້ ເຂົາຢາກໄດ້ ມີບ້ານເຮືອນຢູ່ເດ້. ແມ່ນ. ຕ້ອງການໄວ ເຮົາຕ້ອງເຮັດໃຫ້ເຂົາ. ແມ່ນ ດຽວໄມ້ບໍ່ມີກະຫາມານຳຫຼັງດອກ ບາງທີກໍໄປສັ່ງ ໄປຊື້ເອົາໄມ້ທີ່ແບບເຂົາເຈົ້າກອງໄວ້ໂລດເນາະ. ແມ່ນ ຈັ່ງໄວ. ເຮົາກໍກອງນີ້ເດ້ ນຳເພື່ອແຫວ່ງເນາະ. ບໍ່ຕ້ອງແບບວ່າໄປຕັດເອົາໄມ້ເປັນລຳຊອຍຫັ້ນນະ. ແມ່ນແຫຼະ. ຂາຍບໍ່? ເອີ ຂາຍ. ມີແຕ່ວ່າໄປຊື້ໄມ້ເປັນກອງໂລດເນາະ. ເປັນກອງ ແລ້ວຂາຍເປັນຊຸດ ຊຸດໜຶ່ງເທົ່າໃດແສນບາດບໍ່? ແສນປາຍບໍ່? ເພິ່ນບໍ່ໄດ້ຂາຍເປັນໂຕບໍ່? ບໍ່ ແບບຂາຍທັງແປ້ນທັງຫຍັງຄົບຊຸດເລີຍ. ໂອ້ ແບບວ່າຊຸດທັງ ຄົບຊຸດເລີຍ ຊຸດເລີຍ ແສນໜຶ່ງວ່າເທົ່າໃດ. ຖ້າວ່າມີໄມ້ໂຮງເລື່ອຍສະບາຍເນາະ ຢາກໄດ້ໃດກໍໄປເອົາໂລດ. ແມ່ນ. ຫັດ ຫາເມືອງພະລານນະມີ ຫາໄກເນາະ. ໂຮງເລື່ອຍຕົວນີ້ເຂົາບໍ່ໄດ້ເປີດ ແຕ່ກ່ອນເຂົາກໍເປີດໃໝ່. ເປີດບໍ່? ບໍ່ມີບໍ່? ເຂົາເຮັດແຕ່ໄມ້ຕິ້ວຊຸມື້ນະ. ແມ່ນ ເບົາຕິ້ວ ໄມ້ຕິ້ວມັນ ແຕ່ກ່ອນເຂົາປາດໂຮງເລື່ອຍມັນບໍ່ໄດ້ອຶດໄມ້ ແຕ່ວ່າຊຸມື້ເຂົາປິດແລ້ວ. ຖ້າມີໂຮງເລື່ອຍສະບາຍເນາະ. ແມ່ນ ມີແຕ່ເຮົາດຶງມາ ດຶງມາ. ເຂົ້າແລ້ວກໍ ຕົວໃດເຮົາບໍ່ພໍ ເຮົາກໍລິບເຂົ້າໃສ່ໂຮງເລື່ອຍເນາະ. ແມ່ນໆ ນີ້ເຂົາບໍ່ໄດ້ເຮັດກັນ ເຂົາປິດ ມີແຕ່ພວກຫວຽດເຂົາ. ແຕ່ວ່າໃນການເຮັດເຮືອນນີ້ກໍຕ້ອງມີການກົບແມ່ນບໍ່? ແມ່ນລະ ກົບ ກົບນະ ຄັນບໍ່ກົບກໍຄືວ່ານະ ຂີ້ຮ້າຍເນາະ. ວ່າໄຟມີຄົບຊຸດເລີຍເນາະ. ມີ ມີ ມີໄຟ ໄຟ ກໍເອົາໄຟ ໃສ່ໄຟໃສ່ຫຍັງຕິດຕັ້ງແລ້ວກໍແລ້ວ ກົບ ໃສ່ກົບ ກໍ ໃສ່ກົບ ໃສ່ເຄື່ອງປາດ ຕັດ ເຄື່ອງປາດ ຄືຊິໄວຢູ່ດອກເນາະ. ຕັດມືບໍ່ໄດ້ຕັດແລ້ວ ຕັດມືບໍ່ໄດ້ແລ້ວຍອມ. ໄຟເບີໝົດ ຕັດໄຟເບີຄົບລຽດ ພວກປະຕົງປະຕູ ຄົບຊຸດເນາະ. ຄົບຊຸດ ເຈົ້າຊື້ມາຄົບຊຸດມາໃຫ້. ກະເຮືອນຂະໜາດເທົ່າໃດກໍເພິ່ນໃຫ້ເຮັດນີ້? ກໍ 6 ຄູນ 7. 6 ຄູນ 7. 6 ຄູນ 7 ກໍກວ້າງເຕີບ ພໍຢູ່ ກໍໂອເຄເນາະ. 6 ຄູນ 7 ກະເນາະ ພີ່ນ້ອງ ກໍຍັງຫຼາຍເດ້ເຄື່ອງເຮືອນ ພວກວົງກົບອີກ ວົງກົບ ພວກໄມ້ເສັ້ນ ພວກ ປະຕູ ປະຕູ ວົງປະຕູ ພວກບານ. ແຕ່ຝານີ້ອາດຈະໃຊ້ໄມ້ເຊລາກໍເປັນໄປໄດ້. ແມ່ນລະ ໃຊ້ເຊລາກໍໄດ້. ຄັນວ່າອັນນັ້ນເຊລາລະງ່າຍກວ່າ ເຊລາມັນຈະດີ ຈະງາມເດ້. ແມ່ນລະ ຖ້າໃຊ້ແປ້ນອັນນີ້ຄືວ່າອີກແລ້ວ ແປ້ນກໍໄດ້ກົບແປ້ນໄດ້ຫຍັງ ຄືວ່າມັນກໍຂີ້ຮ້າຍຊ້ຳ ບາງທີຢ້ານມອດຂຶ້ນແປ້ນອີກກໍພໍແຮງ. ຕ້ອງມີຢາກັນສີດ ກັນຢາລະບໍ່ຢາກຢູ່ ຢູ່ ໄມ້ເຊລານີ້ຊິງາມ ຕ້ອງມີການຂັດຫ້ອງນຳອີກ. ແມ່ນ ເປັນໄອ້ແກ້ວຂັດຫ້ອງນຳລາວວ່າ ໂດຍ ເພາະວ່າລູກເຈົ້າ ເພາະວ່າຢາກໃຫ້ແບບມີການຂັດຫ້ອງສະໄໝໃໝ່ ສະໄໝເກົ່າແລ້ວເຂົາຊິນອນລວມກັນ ມັນບໍ່ເປັນສ່ວນຕົວນັ້ນນະ ຕ້ອງຂັດຫ້ອງ ຂັດໃນຫ້ອງ ຫ້ອງໜຶ່ງ ຫ້ອງໜຶ່ງ ຂັດຫ້ອງເຮັດເບິດ. ສ່ວນຫຼາຍຄົນສະໄໝອັນ 50-60 ປີຂຶ້ນນັ້ນ ເພິ່ນແບບບໍ່ຢາກຂັດຫ້ອງ. ແມ່ນແຫຼະ ແບບວ່າ ເພິ່ນຢາກນອນລວມກັນ ເວລາລູກໃຫຍ່ມາແລ້ວມັນບໍ່ເປັນສ່ວນຕົວ. ສະໄໝກ່ອນເພິ່ນຈະແບບນັ້ນ ສະໄໝກ່ອນເພິ່ນຄິດແບບນີ້ ເພິ່ນຄິດວ່າຖ້າວ່າຂັດຫ້ອງແລ້ວເຮືອນຊິຫອມ ເວລາຕ້ອນຮັບແຂກແລ້ວມັນຈະບໍ່ສະດວກ. ແມ່ນ ແຕ່ສະໄໝນີ້ບໍ່ແມ່ນແລ້ວ ເຂົາຈະເອົາໂຕະເອົາເຕັນມາວາງຕາລ່າງ ອີກຢ່າງແຂກຄົນເຂົາກະ ນ້ອຍໆນະ ເຂົາຍັງກັນ ແຂກຄົນເຂົາກໍບໍ່ຢາກຂຶ້ນແລ້ວເທິງເຮືອນນະ ຫຼືໃນ ເຂົາຢາກນັ່ງຢູ່ໃນເດີ່ນໃນຫຍັງໄປ ໄປຊັ້ນ ມັນສະດວກເນາະອ້າຍ. ແນວນັ້ນເດ້ພີ່ນ້ອງເອີຍ. ສະຫຼຸບແລ້ວມື້ອື່ນມາລົງມືເນາະ. ວ່າມື້ອື່ນຈະລົງມື. ລົງມືເລີຍແຫຼະ ຢ້ານແບບເລັ່ງໆໃຫ້ແຫຼະ. ຄັນວ່າ ຄັນຝົນບໍ່ຕົກໄດ້ວ່ານັ້ນຊະ ຄັນ ແມ່ນ ຝົນຕົກແລ້ວກໍຊິບໍ່ໄດ້ມາວ່ານັ້ນຊະ ຄັນຝົນບໍ່ຕົກຊິວ່າມາ. ອີກ 2 ວັນ ສ້າງແລ້ວ ກໍເລັ່ງໆໃຫ້ແດ່. ໂດຍ ວ່າເລັ່ງນັ້ນແຫຼະ ອັນນີ້ກໍເລັ່ງຄືກັນແຫຼະ ໃຫ້ເຂົາເຮັດນາແດ່ ເຂົາວ່າ ຄືກັນແຫຼະ. ກໍວ່າເວົ້າສອງຄຳນັ້ນ ຄັນວ່າຝົນຕົກແລ້ວຂ້ອຍບໍ່ໄດ້ມາ. ແມ່ນ ມັນມາບໍ່ໄດ້ເດ້ ແຕ່ເຊົ້ານີ້ຝົນຕົກຍັງມາຢູ່ເດ້ ໂທມາ ໂທມາ ມາເບິ່ງນີ້ເດ້ ໂທ ກໍຍັງບໍ່ທັນໄດ້ດຳນາງ່າຍດອກເນາະ. ຍັງ ອີກປະມານເດືອນກວ່າໆພຸ້ນລະ ແລ້ວກ່ອນລະຄ່ອຍ ປະມານແລ້ວເຮືອນຫຼັງນີ້ແຫຼະ ຄິດວ່າເນາະ. ໂດຍ ເພາະວ່າເວົ້າສອງຄຳ ວ່າຄັນມື້ອື່ນວ່າຝົນບໍ່ໄດ້ຕົກ ເຂົາກໍມາແຕ່ເຊົ້າ ຄັນຝົນຕົກ ແລ້ວກໍ ຄືວ່າເນາະ ຄືວ່າແລ້ວໄປບໍ່ໄດ້ຄືເກົ່າ ມາພີ້ຄືເກົ່າ ເຮົາກໍເຮັດວຽກຄືເກົ່າ ບໍ່ໄດ້ຄືເກົ່າ. ຝົນເຊົາຕົກຈັ່ງມາ. ມາ ແມ່ນ ຝົນເຊົາຕົກແລ້ວມາ. ແມ່ນ ກັບຝົນກໍບໍ່ຕົກເບິດມື້ດອກ ຢ່າງເກັ່ງກໍ 30 ນາທີ ຊົ່ວໂມງໜຶ່ງ. ເອົາເຜື່ອໄວ້ເນາະ ຈະໄດ້ ໂອ້ຍ ຄືແມ່ນນັ້ນ ເຮົາກໍເວົ້າເຜື່ອໄວ້ເນາະ. ແມ່ນ ມາກໍພີ້ຝົນຕົກ ເຮົາກໍເຮັດວຽກບໍ່ໄດ້ຄືເກົ່າ ກໍນັ່ງເບິ່ງ ນັ່ງເບິ່ງ ນັ່ງເບິ່ງຄືເກົ່າ. ເຜື່ອໄວ້ ກໍເຜື່ອໄວ້. ແຕ່ວ່າສາຍຟົງສາຍໄຟເຈົ້າກໍມີເບິດແລ້ວເນາະ. ມີຄົບ ມີ ແລ້ວກໍດຶງຈາກນັ້ນມາ. ເຂົາເປັນຊ່າງ ກໍມີຄົບແຫຼະ. ນີ້ໆ ຮອດພີ້ແລ້ວວ່າສາຍໄຟ ເດ້ໆ ແຕ່ມັນເປັນສາຍນ້ອຍນະ. ສາຍນ້ອຍບໍ່ເປັນຫຍັງ. ໄດ້ຢູ່ບໍ່? ໄດ້ ກໍສາຍນ້ອຍ ພໍໄດ້ກົບໄມ້ກົບຫຍັງ. ກົບໄມ້ກົບຫຍັງ. ຢ້ານວ່າເຈົ້າຢາກຕໍ່ຈາກເບຣກເກີມາແບບນັ້ນເລີຍ. ບໍ່ ຕໍ່ສຽບປັກໂລດ ສຽບປັກໂລດ. ອໍ ສຽບປັກກໍໄດ້ ມັນໄດ້ຢູ່ດອກ. ໄດ້ຢູ່ເນາະ. ໄດ້ທຸກອັນນັ້ນດອກ. ພໍໄດ້ກົບເລັກນ້ອຍ ໃຫ້ມັນແລ້ວ. ຕອນນີ້ກໍເປັນເວລາ 9 ໂມງກວ່າໆນະພີ່ນ້ອງ ເພິ່ນກໍໄດ້ມາເບິ່ງເນາະ. ກໍມື້ອື່ນຕົກລົງ ຖ້າຝົນບໍ່ຕົກເພິ່ນວ່າເນາະ. ເຮືອນຂະໜາດ 6 ຄູນ 7 ຫຼື 6 ຄູນ 8 ປະມານນີ້ແຫຼະ 6 ຄູນ 7 ເນາະ. 6 ຄູນ 7. ໄມ້ສະເພາະນີ້ບໍ່? ແມ່ນ ນີ້ແຫຼະ ເອົາແມ່ນ ແລ້ວ 6 ຄູນ 7 ນະ. 6 ຄູນ 7. ແຕ່ວ່າແຖວບ້ານເຈົ້າກໍມີບໍ່ຄົນຂາຍໄມ້? ກໍມີຄືກັນເນາະ. ກໍບໍ່ຢາກມີປານໃດ ບ້ານມັນເລີຍອຶດ ນີ້ແຖວນີ້ຫຼາຍ. ແຖວນີ້ຫຼາຍເນາະ. ແມ່ນ. ດຽວນີ້ມັນຕິດກັບເຊເດ້ ໄມ້ຍາງ ໄມ້ຫຍັງຫຼາຍ. ໄມ້ຍາງ ໄມ້ຫຍັງຫຼາຍຂຶ້ນມາ. ເພາະສິ່ງທີ່ແມ່ນເອົາໄມ້ເພິ່ນຢູ່ໜ້າຢູ່ພຸ້ນເນາະ ຢູ່ດົງແມ່ນ ຢູ່ດົງ ເພິ່ນປາດ ເພິ່ນປາດຢູ່ພຸ້ນເນາະ. ເພິ່ນປາດຢູ່ດົງໝົດ. ກະໄມ້ເພິ່ນໃຊ້ຈັກສະຕິນປາດ. ເນາະ. ອັນນີ້ຈັກເຊັນອັນນີ້ ກະ ມັນບໍ່ແມ່ນອັນນີ້ ເພິ່ນລາຍເຊັນເທົ່າໃດ ກໍເພິ່ນຊື້ ເພິ່ນສົ່ງມາໃຫ້ນີ້ ແສນກວ່າ ແສນກວ່າ. ແຕ່ເວລາກົບມັນກໍຊິງາມຂຶ້ນໜ້ອຍໜຶ່ງເນາະ. ມັນກົບ ບໍ່ກົບອັນນີ້ກໍເກັບຢ້ອມ. ແຕ່ວ່າພອນກັງວົນເລື່ອງມອດເນາະພີ່ນ້ອງ ເຫັນສອງເສັ້ນແລ້ວມອດກິນ. ແມ່ນ ມອດນີ້ ມອດນີ້ມີແຕ່ເອົານ້ຳຢາມາໃສ່ ນ້ຳຢາຂ້າມອດ. ເອີ ມັນມີດອກນ້ຳຢາ ມັນມີນ້ຳຢາ ນ້ຳຢາຂ້າມອດ. ຂາວ. ອໍ ຕ້ອງສີດບໍ່? ແບບເຮົາທາເໝືອນກັນ ເຮົາທາສີນະ ມັນບໍ່ກ້າເຂົ້າມັນນີ້. ມັນກໍຄືວ່າ ຄັນວ່າທາຢາກັນປວກມັນບໍ່ຢາກໄດ້. ຕົວນີ້ຄືຊິໄມ້ຢາງ ຫຼືໄມ້ອັນນັ້ນເນາະ. ເອີ ໄມ້ຈິກ ໄມ້ທົ່ວໆໄປເນາະ. ໄມ້ປົງໄມ້ເປືອຍເນາະ. ແມ່ນ. ຢາກເດ້ງໄມ້ພຸ້ນ. ຊຸມື້ນີ້ມັນໝົດ. ແຕ່ຢູ່ດົງເຮົາກໍຍັງບໍ່ມີລະຢູ່ພຸ້ນເນາະ. ບໍ່ມີ ເຂົາຕັດ. ນອກຈາກວ່າໄມ້ໂຮງເລື່ອຍເຂົາເອົາມາຈາກຕະພູຕະຜາເນາະ. ແມ່ນແຫຼະ. ໄມ້ໜ້າໃຫຍ່ໆນະ. ເຂົາເຈົ້າຊື້ເນາະ ເອົາມາເນາະ ມີແລ້ວ. ເຂົາວ່າເຮັດເຮືອນນີ້ໄມ້ຍາງຄັກເນາະ. ໄມ້ຍາງ ໄມ້ກຸ້ງ. ມັນຈະຕົງເປະເປະເປະ ມັນຈະບໍ່ເດ້ງ. ແຕ່ສະແລນະ ໄມ້ຫຼາຍແຕ່ເກົ່າ ດຽວນີ້ຈັ່ງນັ້ນນະ. ຕອນນີ້ກໍບໍ່ຄ່ອຍມີກັນນະ. ໝົດແລ້ວເດ້. ກ່ອນນັ້ນ ດຽວນີ້ມັນບໍ່ອຶດເນາະ ຄົນເຮັດເຮືອນ ມັນກໍໝົດ ທັງຂາຍໄປນຳເນາະ. ເອົາເນາະພີ່ນ້ອງ ທາງຊ່າງເພິ່ນບອກວ່າ 20 ວັນ ເພິ່ນວ່າໜ້າຈະສຳເລັດເນາະ ຕີໄປ 20 ວັນ. ວ່າແຕ່ນະຍໍຂຶ້ນແລ້ວກໍຕົວບໍ່ໄດ້ເຫິງ. ແມ່ນ ເອີ ຍາກແຕ່ຍັງສັນຍໍ ຍັງມັນຢູ່ໄປນີ້ເນາະ. ແມ່ນແຫຼະ. 20 ວັນເພິ່ນວ່າ. ຍາກຄົນນະ ຫຼັງຈາກ ຈັກບໍ່ຂຶ້ນນີ້ເນາະ. ຈັກບໍ່ໄດ້ຂຶ້ນ. ຫຼັງຈາກອັນນ່າ ເຮັດເຮືອນຫຼັງນີ້ແລ້ວກໍພໍດີລົງໄຮ່ລົງນາເປະເລີຍເພິ່ນວ່າເນາະພີ່ນ້ອງ. ຍໍເຮືອນນີ້ລະດັບ 10 ກວ່າຄົນເນາະ ໄດ້ບໍ່? ຫຼາຍຄົນ 20 ຄົນໄດ້. ໂອ້ ຄືຈັບຈ່າຍຈັບຫຍັງ ມັນກໍຍາກໜ້ອຍໜຶ່ງ. ເອີ ຈັບຈ່າຍນີ້ກໍຫົກແລ້ວເດ້. ແມ່ນ. ເພື່ອຊິດຶງຂຶ້ນ. ເອີ ມັນຍັງພວກທີ່ຍໍອີກ. ຄັນເອົາຂຶ້ນແຕ່ລະເສົາ ແຕ່ລະເສົາ ມັນກໍຍາກອີກໜ້ອຍໜຶ່ງ. ເອົາຂຶ້ນບາດດຽວ. ອັນນີ້ເຮັດເປັນວົງ ເປັນວົງ ເປັນວົງ ຢູ່ໃນເມືອງ ແຕ່ວ່າອາໄສຄົນ ຄົນຮູ້ຈັກນີ້ເນາະ. ຮູ້ຈັກເນາະ. ອ້າຍແກ້ວ ມີຄົນຮູ້ຈັກຢູ່ບໍ່? ໂອ້ ຫຼາຍແທ້ນີ້. ຫຼາຍຢູ່ດອກ. ແຕ່ວ່າເລື່ອງ ຂໍຄົນຢູ່ນີ້ຍັງໄດ້. ນີ້ ຫຼືເຂົາອອກໜ້າກໍບໍ່ຈັກເນາະ ຍາມນີ້ແລ້ວ. ບໍ່ລະກໍຈັກໄດ້ 11 12 ຄົນກໍໂອເຄເນາະ. ແມ່ນແຫຼະ. ກໍຕ້ອງມີອາຫານໃຫ້ເຂົາເຈົ້າກິນນີ້ແຫຼະເນາະ ອ້າຍແກ້ວ. ຕ້ອງມີລະບໍ່? ເອົາໝູເອົາຫຍັງ. ເອົາເປັດເອົາໄກ່ເນາະ. ເອົາໄກ່ກໍໄດ້. ຕ້ອງເອົາເປັດເອົາໄກ່ເອົາໝູ ຄັນມີ ແຕ່ລາຄາແພງ. ຄັບ ຄັບດຽວເນາະ. ໝູກໍແພງເດ້. ແພງແລ້ວເອົາ ເອີ ກໍຊ່ຳນີ້ແຫຼະ 300,000 ນະ. ເຮົາກໍຊື້ເອົາປາເອົາ ຈັກວ່າ 300,000 ຢ້ານ 4-5 ແສນ. ຊື້ເອົາປາ ເອີ ປານິນ ອັນນີ້ສົມມຸດໄດ້ນີ້ 4-5 ໂລກໍໄດ້ແລ້ວ. ແມ່ນ ມີແຕ່ ເອີ ໂລໜຶ່ງ ຊື້ມາ 70 ພັນ ປາຈາກເມືອງແລ້ວ. ເອີ ຕອນນີ້ມັນຫາຍາກ. 4-5 ໂລ 5 ໂລ ປະມານ 5 ໂລເທົ່າໃດ? ຊື້ມາຈາກເມືອງ ເຮັດລາບເຮັດຫຍັງໃຫ້ມັນກິນແລ້ວ 350,000 ເນາະ. ເອີ 350,000 ແຕ່ວ່າ ຄືວ່າແຫຼະ 5 ໂລ. ແມ່ນ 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 ແມ່ນແຫຼະ. ຄືແບບນັ້ນແຫຼະ. ເອີ ເຮົາຊື້ ເອົາປານິນໄປຍັງ ຊື້ໄກ່ຊື້ເປັດເຮົາບໍ່ໄຫວ. ບໍ່ໄຫວ ແພງ. ໄກ່ນີ້ກໍຊ່ຳນີ້ກໍໂຕລະແສນແລ້ວນີ້. ແມ່ນ. ແພງເນາະ. ແມ່ນແຫຼະ. ແຖວບ້ານເຂົາບໍ່ໄດ້ແພງເດ້ ໂຕ 50. ຖ້າລະແມ່ນີ້ຕ່ຳສຸດນີ້ໂຕ 70 ພັນແລ້ວນີ້. ໂອ້. ໄກ່ຜູ້ນີ້ ຈັກຊິໄດ້ຈັກບໍ່ ຈັກໄດ້ຈັກບໍ່ ເວົ້າເຜື່ອນະ. ຢູ່ໃນຕະຫຼາດຄືແສນວ່າ. ໄປຊື້ປານີ້ໂລໜຶ່ງ 70 ພັນເນາະ. ປານິນເນາະ. ແມ່ນລະ ຈັກ 5 ໂລ 5 ໂລນີ້ 10 ກວ່າຄົນນີ້ກິນບໍ່ໝົດແລ້ວ. ແມ່ນ ທັງລາບທັງຕົ້ມ. ເຮັດລາບ ເອົາເຮັດລາບຫຍັງ ພວກຫົວມັນກໍຕົ້ມ. ເອີ ພວກອັນນັ້ນກໍລາບ. ແຕ່ວ່າອັນຄວາມສູງຂອງເຮືອນຂອງເພິ່ນໄດ້ຈາກພື້ນປະມານຈັກແມັດ? ແລ້ວແຕ່ຢາກໄດ້ສູງ. ແລ້ວແຕ່. ບໍ່ເອົາສູງຫຼາຍໄດ໋. ບໍ່ສູງ. ຂ້ອຍບໍ່ມັກ. 20 ຈັກແມັດນີ້? 2 ແມັດ 3 ແມັດກໍແລ້ວແຕ່. 20 ຈັກແມັດນີ້? 2 ແມັດ. 4 ແມັດ. ປະມານ 24 ແມັດ. ບໍ່ ອ້າຍແກ້ວ ເພື່ອລົດ ສົມມຸດວ່າມີລົດກະບົງກະບະເຂົ້າໄປຈອດ ປະມານຈັກ 3 ແມັດ. ເອີ 3 ແມັດ. ປະມານ 3 ແມັດ ປະມານນັ້ນແຫຼະ. ກຳລັງດີ ບໍ່ຢ້ານດອກພາຍຸນະ. ຄັນ 2 ແມັດມັນຊິ ເຕ້ຍເນາະ ເຕ້ຍຂີ້ລ້າຍ. ບໍ່ເທົ່າໃດນີ້ ແມັດ 60 ແລ້ວນີ້. 2 ແມັດກໍລື່ນຫົວຈະໜ້ອຍໜຶ່ງ. ແມ່ນ. ລົດເຂົ້າບໍ່ໄດ້ ເພື່ອອະນາຄົດນະ. ເນາະ ບໍ່ວ່າເດ້ ໄປຖືກເລກຫົກໂຕ. ບໍ່ຖືກ ສົມມຸດ ສອງຕື້ກໍວ່າກັນໄປ. ສົມມຸດວ່າລົດແບບວ່າເຂົາເຈົ້າມາຢ້ຽມຢາມຫັ້ນນະ ກໍສາມາດເຂົ້າຕາລ່າງໄດ້ເດ້. ຕື້ສອງຕື້ກໍບໍ່ວ່າ ບໍ່ແນ່ນອນນະຄົນເຮົາເດ້. ບາງທີໄປຖືກເລກຫົກໂຕເນາະ. ເອີ ແລ້ວມັນບໍ່ແນ່ນອນເດ້ ດວງເຮົາພັດເວລາມັນມີຈັກໜ້ອຍ. 3 ແມັດເນາະ. ແມ່ນ. ພໍດີລົມລົດໃຫຍ່ 2 ແມັດ 50 ກໍເຫຼືອແລ້ວ ກໍວ່າລົດ ແບ່ງເຄິ່ງນີ້ ເສົາມັນ 4 ແມັດ ເຮົາແບ່ງເຄິ່ງ 4 ແມັດກໍຕໍ່ເອົາ 2 ແມັດ 50 ເສົາກໍ 50 ແລ້ວເດ້ ມັນຕົກ 3 ແມັດ. ເອີ ປະມານນັ້ນແຫຼະ. ແມ່ນໆ. ຊ່າງເຂົາຮູ້ຈັກດອກເລື່ອງແບ່ງ. ເຂົາເຄີຍເຮັດເນາະ. ຂະໜາດ 2 ແມັດລົດ 100 ຫຼັງຄາເຂົາເຮັດໄດ້ແລ້ວເນາະ ຈະຄິດເບິ່ງ. ເອີ. ເອີ ເຮົາຢືນນີ້ກໍ 2 ແມັດແລ້ວນີ້. ແມ່ນ. ສຸດວ່າ 100 ຫຼັງຄາກໍນ້ອຍເພິ່ນເຮັດ. ແຖວລົມທອງລົມຊາຍ ແຖວນາທອງ. ແຕ່ວ່າທາງອ້າຍແກ້ວນີ້ຢ້ານພາຍຸຊະບໍ? ແມ່ນ. ໂອ້ຍ ເພິ່ນບໍ່ມັກສູງ ເພິ່ນມັກຕ່ຳ. ຂ້ອຍບໍ່ມັກສູງນະນະ. ກໍບໍ່ສູງປານໃດ 3 ແມັດ. ຂ້ອຍກໍແບບເບິ່ງເຮືອນເຂົາເຈົ້າຫັ້ນ ຖ້າສູງ ອັນນັ້ນ 4 ແມັດເນາະ ເຮືອນສູງໆເນາະ. ແມ່ນ ເຂົາເຈົ້າເຮັດນະ 4 ແມັດກວ່າ. ຂ້ອຍບໍ່ມັກນະນະ ຄືເຮືອນຫຼັງນັ້ນ 5 ແມັດ 25 ແມັດ 6 ແມັດບາງເທື່ອ. ແຕ່ຕົວນັ້ນສູງໂພດ ຂ້ອຍບໍ່ເອົາໄອ້ນັ້ນ ເອົາແບບພໍດີນະນະ ພໍດີເໝາະສົມກັບ ເອົາແບບແບ່ງແບບໃຫ້ມັນຕ່ຳໆ ຢ່າໃຫ້ມັນສູງເກີນ. ແມ່ນ ໄອ້ນັ້ນຂ້ອຍຢາກໄດ້. ມີແຕ່ຊ່າງທາງການຈັດໃຫ້ວ່າຢາກໄດ້ 2 ແມັດ 50 2 ແມັດ 50 ເຖິງເສົາ ຕິດເສົາກໍພໍ. ນີ້ແຫຼະ ແລ້ວແຕ່ຜູ້ຢາກໄດ້ນະ ແລ້ວກໍເຖິງ ຈັດໃຫ້ 2 ແມັດກໍໄດ້. ແປ້ນກໍບໍ່ຢາກເປືອງປານໃດນະ. ແມ່ນ ແປ້ນແອ້ມໄປ. ຂ້ອຍບໍ່ມັກມັນສູງໂພດ ຄືເບິ່ງ ໂອ້ ບໍ່ຄືຂ້ອຍ ດີເລີຍ ລະງາມສ່ຳໃດກໍຊ່າງ ຂ້ອຍບໍ່ແບບມັກໃຜມັກມັນນະນະ. ເພິ່ນຢ້ານລົມແຮງຕະຫຼອດ. ແບບຂ້ອຍບໍ່ມັກ ເພິ່ນຢ້ານຕາຍປະເມຍ. ຢ້ານພະຢ້ານດຽວນີ້ເນາະ ບັດລາວໄປເຍືອງຫາຜ້າເຫຼື້ອມມາບມາບແລ້ວເຂົາກໍຢ້ານ. ເມຍກໍຢ້ານເນາະ ບັດເມຍກໍ ຜ້າເຫຼື້ອມອັນຕະລາຍເດ້ ອັນຜ້າ ໂອ້ ເວລາມັນລົງດິນໃກ້ໆນີ້ ຜ້າເຫຼື້ອມ ຜ້າດຸແຖວນີ້ດອນນີ້ ຜ້າມັນໄມ້ໃຫຍ່ໆ ມັນຜ້າດຸແຖວນີ້ ຕາຍໝົດ ຕາຍໝົດ ຂ້ອຍເຫັນ. ເຈົ້າຢ່າໄປ ລະວັງແຖວນີ້ດອນ ດອນນີ້ຈັກມີຫຍັງຢູ່ນີ້ ມີສົມບັດ. ເພາະວ່າມີອີ່ຫຼີເດ້ ດອນຕົວນີ້ມີສົມບັດ ນີ້ ໄມ້ຂະຍຸງລະດັບ 10 ປາຍກົກຢູ່ນີ້. ແຕ່ຄານີ້ ໄມ້ຂະຍຸງຍັງຢູ່ນີ້ນະ ມີສົມບັດຢູ່ນີ້ນະ. ກໍຈັກອັນຫຍັງ ໄມ້ພວກໃຫຍ່ໆ ມັນຜ່າອີ່ຫຼີເດ້. ນີ້ດອນຕົວນີ້ນີ້ມັນໝົດແລ້ວ. ຄືມື້ນັ້ນຝົນຕົກໜັກເນາະ ທາງອ້າຍແກ້ວໄປເຍືອງ ກໍຄືສົມມຸດວ່າມັນລົງນັ້ນ ທີ່ເຈົ້າໄປຢູ່ແຖວໃກ້ໆນັ້ນ ລະວັງ ຢ່າໄປຢູ່ ເສັດໂລດໃດ ເພາະມັນລົງດິນແລ້ວມັນກໍລາມ ຢ່າໄປຢູ່ແຖວນັ້ນ ມັນ ຜ່າເລື້ອຍໆ ມັນກໍກະແສໄປນຳດິນປຽກຫັ້ນນະ ເສັດ ອັນຕະລາຍ. ຕົວນີ້ດຸໆໄດ້ນີ້ ຕະຫຼອດ. ຈັກມີຫຍັງເນາະຢູ່ນີ້ ໂອ້ເລີຍ ນະ ມື້ນັ້ນກໍລົງເດ້ ປ່ຽງໆ ຫວາ ນີ້ ກໍຈັກມີຫຍັງຢູ່ໃນຫັ້ນ. ສົງໄສມີ ໃກ້ໆທາງນະ ສາມກົກນະ ຕາຍແລ້ວເນາະ ຕາຍໝົດ ສາມກົກເຕັມໆ ເພາະວ່າອັນຕະລາຍ. ສົງໄສມີຄື້ນແມ່ເຫຼັກບໍ່ຈັກເນາະ. ບໍ່ຮູ້ແລ້ວ ແຕ່ວ່າດອນອັນນີ້ຢູ່ທາງນີ້ມີໄມ້ຂະຍຸງໄດ້ 10 ກົກຢູ່ນີ້. ມີຢູ່ນີ້ ຂ້ອຍເຫັນຄືກັນ ໃຫຍ່ສ່ຳປີແຫຼະ ນີ້ ໝ່ອງຫັ້ນກໍມີ. ມີແຕ່ໄມ້ຂະຍຸງ. ຕ້ອງໄປເບິ່ງແທ້ ບໍ່ເຫັນນະ ໄປເບິ່ງແທ້ບໍ່ເຫັນນະ. ຜ້າລົງ ໂອເຄ ໂອເຄ ເອົາ ເອົານັ້ນແຫຼະ. ໂອເຄ ໂອເຄ ຂອບໃຈ. ມີແຕ່ວ່າມື້ອື່ນ ມີແຕ່ນັ້ນແຫຼະ. ໂອເຄ ທາງເອົາມາເຄື່ອງ ແມ່ນ ລະອຽດ. ເອົາເນາະພີ່ນ້ອງ ຕອນນີ້ເພິ່ນກໍກັບມາແລ້ວ ເພິ່ນກໍມາໄດ້ປະມານຊົ່ວໂມງໜຶ່ງເນາະ ກໍຖືວ່າບໍ່ເສຍເວລາປານໃດ ຊົ່ວໂມງໜຶ່ງ. ເອົາ ອ້າຍແກ້ວ ໂດຍ ເປັນຈັ່ງໃດຄວາມຮູ້ສຶກ? ດີໃຈນະ. ດີໃຈບໍ່? ແມ່ນ. ໄດ້ເຮືອນຊິຂຶ້ນແລ້ວ ໄດ້ຊິຕັ້ງເຮືອນແລ້ວເນາະ. ໂດຍ. ຖ້າໄດ້ເຮືອນແລ້ວກໍແບບຖາວອນແລ້ວເນາະ ບັດນີ້ເນາະ. ໂດຍ. ປຸ້ງປຸກມາທາງພີ້ລະວະ. ແມ່ນ. ປຸກມາໜ້າທາງເນາະ. ໂດຍ. ບັດນີ້ຫ້ອງນ້ຳເຮົາຊິຕັ້ງຢູ່ໃສລະບັດນີ້? ຫ້ອງນ້ຳນະ. ແມ່ນ ຂ້ອຍກໍຍັງຄິດ. ພຸ້ນເດ້ ຜູ້ທາງຫຼັງ ທາງພຸ້ນບໍ່? ມັນຄ່ອຍນະບໍ່? ດຽວຢູ່ພຸ້ນລະ. ຫ້ອງນ້ຳແຮງສະບາຍແລ້ວ ເອົາທໍ່ລົງຫັ້ນແລ້ວ ເອົາດິນມາຖົມ ເນາະ ແຮງບໍ່ຍາກ ບໍ່ໄດ້ຂຸດຫຼາຍເນາະ. ແມ່ນ. ຫ້ອງນ້ຳບໍ່ນັ້ນລະ. ໂດຍ. ເອົາເນາະພີ່ນ້ອງ ກະວັນທີ່ລໍຄອຍກໍໃກ້ຈະມາເຖິງແລ້ວເນາະ. ໂດຍ. ນະ ມັນບໍ່ດີ ຕີນລົດ ຕີນລົດຖີບແຕກແລ້ວ. ແມ່ນ. ຈັກຊິໄປຫາຊື້ອາໄຫຼ່ຢູ່ໃສເນາະ. ນີ້ໆ ໂຕນີ້ນີ້ ຕີນນອກນັ້ນນະ. ເພິ່ນວ່າ 20 ວັນ ຕີໄປຈັກເດືອນໜຶ່ງເນາະ ເພື່ອເພິ່ນຢຸດເນາະ. ແມ່ນ. ຕີໄປຈັກເດືອນ ແຕ່ເພິ່ນເຮັດໄວເລີຍນະ. ໄວບໍ່? ແມ່ນ. ແຕ່ໄດ້ເປັນ ແຕ່ໄດ້ຝີມືເພິ່ນ ແຕ່ເປັນນະ ເຮືອນແຖບນີ້ມີແຕ່ເພິ່ນໝົດເດ້. ໂອ້ ໂອເຄຢູ່ເນາະ. ໂດຍ. ນີ້ພວກເຮືອນພວກນີ້ແມ່ນໝົດແຫຼະ ແຖບໃນຫຼັງນີ້ ແຕ່ກີ້ລາວເຮັດ ເຮືອນປູນລາວເຮັດບໍ່ເປັນ. ແຕ່ອັນນີ້ບໍ່ຈັກເດີ ບໍ່ໄດ້ຖາມ. ໜ້າຈະເປັນແຕ່ເຮືອນໄມ້ ເພາະວ່າແຖວນີ້ໄມ້ຫຼາຍສະໄໝກ່ອນ. ໄມ້ສະກ່ອນ. ຄຳວ່າເປັນນີ້ກະ ມັນກະແຕກຕ່າງກັນ. ໂດຍ. ບາງຄົນເປັນແຕ່ບໍ່ລະອຽດ ບໍ່ລຽບນຽນ. ນັ້ນແຫຼະ ແຕ່ອັນນີ້ເຮົາກໍ ຕ້ອງເບິ່ງເນາະ. ໂດຍ. ເປັນແລ້ວກໍລະອຽດລຽບນຽນ ຕົງເປັນຕົງ ເປະເປັນເປະນະ ໂອເຄ. ແມ່ນ. ເນາະ. ໂດຍ. ລາຄາ 15 ລ້ານກະຖືວ່າແລ້ວເບິດຫຼັງ ກະຖືວ່າ ໂອເຄ ລາຄານີ້ກະຖືວ່າບໍ່ໄດ້ຖືກ ແຕ່ຂ້ອຍກໍວ່ານີ້ ບໍ່ໄດ້ຖືກ ບໍ່ໄດ້ແພງ ເຂົາວ່າ 20 ວັນ ລາວແລ້ວຫຼັງໜຶ່ງ ໄປໄດ້ບໍ່? 20 ລ້ານ. ມັນແມ່ນ 20 ມື້ນະນະ. ອໍ. 20 ວັນນະ. ຈັ່ງວ່າ ຄັນເພິ່ນເລັ່ງມືກໍອາດຈະແລ້ວ ຄັນເພິ່ນບໍ່ຢຸດນະ. ແມ່ນ ເນາະ. ໂດຍ. ຄັນເພິ່ນບໍ່ຢຸດກໍໜ້າຈະແລ້ວ ຖ້າເພິ່ນຢຸດກໍອາດຈະບໍ່ແລ້ວ ກໍຕີໄວ້ສັກເດືອນໜຶ່ງຊະ ເພື່ອເສັດສົມບູນ. ເພື່ອຝົນຕົກເດ້ ເຈົ້າຊິເຮັດບໍ່ໄດ້. ແລ້ວ ວ່າໄປເດືອນໜຶ່ງແລ້ວນະ. ແມ່ນນະພີ່ນ້ອງ ກໍຖືວ່າຖືກຕ້ອງແຫຼະ. ແມ່ນ ຖືກຕ້ອງ ເພາະຫຍັງຖືກຕ້ອງ ເພາະວ່າເອົາຊ່າງມາກ່ອນ ແລ້ວກໍລົງມືເຮັດ ໄມ້ບໍ່ພໍເທົ່າໃດກໍຊື້ມາເພີ່ມເນາະ. ໂດຍ. ອັນນີ້ເຮົາຊິໄປລໍຖ້າໃຫ້ໄມ້ພ້ອມ ມັນກະຍາກ. ບັດນີ້ກໍເສົາເຮົາກໍ ມັນກໍວັນນີ້ແຫຼະນະ ເສົາອີກ 2 ວັນ ຕີນເສົາ. ໂດຍ. ອີກ 2 ວັນເພິ່ນມາສົ່ງ ກໍ ນັ້ນແຫຼະ ພໍດີ ລາວວ່າບອກແລ້ວນະ ໃຫ້ຕີນເສົາວ່າມື້ໃດ ເຂົາວ່າອີກ 2 ວັນ. ອີກ 2 ວັນເຂົາກຳລັງອັນນັ້ນ. ໂດຍ. ນະພອນສັ່ງໄປໃຫ້ທາງບ່າວສັນຍາເພິ່ນ ເທົ່າໜ້າຊິແປດເກົ້າເສົາ. ເສົາຈັກບາດ? ເສົາລະ 70,000 ກີບ 100 ກວ່າບາດ ຖືວ່າບໍ່ແພງຕີນເສົາ. ມັນກໍຕາມຂະໜາດ ຂະໜາດ 40 ເຊັນກະ 60 ຂະໜາດ 50 ເຊັນກະ 70 ຂະໜາດ 60 ເຊັນກະ 80 ເພີ່ມ ຂຶ້ນເລີຍ ຂຶ້ນຕາມນັ້ນເລີຍ ຂຶ້ນຕາມຂະໜາດຂອງອັນນັ້ນລະ. ອັນນີ້ 70 50 ອັນນີ້ ອໍ 50 ເຊັນ. ຕົກເສົາເທົ່າໃດ? 70 70 ກໍປະມານ 600,000 ນີ້ລະ. ໂດຍ. 1,000 ບາດນະພີ່ນ້ອງ 1,000 ບາດ. ອ້າວ ນະພີ່ນ້ອງ ກະລໍລຸ້ນນຳກັນເນາະ ໂດຍ ເຮືອນອ້າຍແກ້ວຊິເປັນຈັ່ງໃດເນາະ. ແມ່ນ. ຄວາມຝັນເພິ່ນກໍໃກ້ຈະເປັນຈິງແລ້ວບັດນີ້ ໂດຍ ຫຼັງຈາກໄດ້ເຮືອນກະທ່ອມກະແທ່ມເພິ່ນນີ້ກໍອາດຈະໄດ້ມ້າງໄດ້ນີ້. ແມ່ນ. ບາງທີກໍອາດຈະຈົ່ງໄວ້ບ່ອນດັງໄຟກໍເປັນໄປໄດ້ເນາະ. ໂດຍ. ຄັກແລ້ວບາດນີ້ເນາະພີ່ນ້ອງ ປາດໂທ້ ກວ່າຈະໄດ້ຕັ້ງບໍ່ແມ່ນທຳມະດາເນາະພີ່ນ້ອງ. ເຮົາລວບລວມກັນມາສົມທົບນັ້ນສົມທົບນີ້ເນາະ. ໂດຍ. ກວ່າຈະໄດ້ບໍ່ແມ່ນນ້ອຍ. ແຕ່ເຮົາເບິ່ງນີ້ກໍ ເຂົາເຮັດກໍວ່າງ່າຍ ແຕ່ເຮົາເບິ່ງແທ້ໆຂອງເອກ ໂອ້ ຍາກ. ໃນມື້ນີ້ເຮົາຊື້ນັ້ນຊື້ນີ້ເນາະ. ໂດຍ. ຄົນຕຽມນີ້ຄືຍາກສຸດ. ແມ່ນ ຄົນຢາກຢູ່ມັນກໍວ່າງ່າຍ. ອີ່ຫຼີ. ຄົນທີ່ແບບວ່າສັ່ງໃຫ້ເຮັດນະຄືວ່າງ່າຍ. ໂດຍ. ອັນນີ້ຜູ້ຕຽມນະມັນຍາກ ຄືຊິເລ່ນຈັກມື້ເລີຍ ບໍ່ແມ່ນເຂົ້າ 2 ທິດແລ້ວບໍ່ອ້າຍເນາະ. ແມ່ນ. ຕຽມມານີ້ຊິເຂົ້າ 3 ທິດແລ້ວເດ້ນີ້. ເສົານີ້ບໍ່ແມ່ນແຕ່ຂ້ອຍອອກມາຢູ່ກວ່າ. ຈະອອກມາຢູ່ປະມານສອງສາມມື້ກໍເສົາມາ. ແມ່ນແຫຼະ ກໍຈັ່ງໄດ້ໄມ້ພວກນີ້ອີກນະ. ກໍຍັງຊິມາເລື້ອຍໆຢູ່ດອກ. ໂດຍ. ເອົາ ເຫຼືອແຕ່ຂຸດພວກນີ້ແລ້ວນີ້. ມີແຕ່ຈະລົງມືເລີຍບໍ່? ໂດຍ. ຮະ? ຮະ? ລົງມືເລີຍເປັນຫຍັງ? ບໍ່ ພຸ້ນກໍຍັງປຽກໆ ບໍ່ໃຫ້ມັນຢາກແດດໆແດ່ ບໍ່ໃຫ້ມັນເລາະເສື້ອນະ ບໍ່ມີໝ່ອງຕາກສົ່ງເສື້ອແລ້ວນີ້. ແມ່ນ ບໍ່ໃຫ້ມັນ ຂ້ອຍຢ້ານມັນ ແຫ້ງໆ ນິດໜຶ່ງ ຂ້ອຍຢ້ານມັນອັນນັ້ນ ຂ້ອຍຢ້ານມັນບໍ່ແດດນັ້ນແຫຼະ. ດຽວຖ້າເບິ່ງກ່ອນ. ຄັນຖ້ານັ້ນກໍມື້ອື່ນເຮັດເລີຍ. ໂດຍ ຊິພາບໍຍຂຸດ ຕາໜ່າງເຂົາເຈົ້າອອກແລ້ວເຊົ້ານີ້ເນາະ. ໂດຍ ຜູ້ ເອົາເດ້ ເອົາອອກຮຽບຮ້ອຍແລ້ວເດ້ຮະ. ກໍຄືເນາະບັດນີ້ ຄືແລ້ວບັດນີ້. ນັ້ນເດ້ ຫຼັກໜຶ່ງເຂົາກໍອອກແລ້ວນະ ອອກແລ້ວສອງນີ້ ເຫຼືອຈັກຫຼັກ ໜຶ່ງ ສອງ ສີ່ ຫ້າ ຫົກ ເຈັດຫຼັກນະ. ໄປຂຸດພີນະ ໄປຂຸດອອກພຸ້ນ ມື້ເຊົ້ານີ້ເລິກເດ້ນະຫັ້ນ. ໂດຍ. ກໍມີແຕ່ວ່າ ຖ້າດິນສະໝັດຊະນິດໜຶ່ງແລ້ວຂຸດອອກເນາະ. ໂດຍ. ຂຸດອອກແລ້ວກໍ ແລ້ວເອົາດິນ ເຂີ່ຍດິນຈາກນີ້ລົງໄປບໍ່? ໂດຍ. ຢາກໄດ້ຫຼັກສູງໆເດ້ເນາະອ້າຍເນາະ. ໂດຍ. ຢາກໄດ້ຫຼັກສູງໆ ຫຼັກ ນີ້ບໍ່ຕ້ອງຝັງເລິກ. ອັນນີ້ເບິ່ງກະທັດນີ້ເດີ ນີ້ ຊິໄປໃສບໍ່ສັ່ນ ເອົາຈັກປະມານນີ້ກໍໄດ້ແລ້ວ. ແຕ່ກໍມັນກໍຢາກເຕ້ຍຄືເກົ່າເດ້ ເພາະດິນເຈົ້າສູງເນາະ. ແມ່ນ ດິນຂ້ອຍສູງລື່ນນະເບິ່ງ ມັນກໍເຕ້ຍ ເຮົາເບິ່ງກໍເຕ້ຍ. ໂອ້ ເນາະ ເສຍດາຍ. ແມ່ນ. ຖ້າແມ່ນອັນໄດ້ຫຼັກອັນ 2 ແມັດມາຝັງອັນນີ້ເໝາະສົມເນາະພີ່ນ້ອງ ເພາະອັນນີ້ມັນເປັນຄອຍ ໂຕນີ້ມັນເປັນຄອຍ ເອົາຫຼັກສູງ. ເຮັດໄດ້ບັດນີ້ ຊິຊື້ຫຼັກໃໝ່ບໍ່? ບັດນີ້ເຮົາໄປຝັງໂຕນີ້ກໍເຕ້ຍຄືເກົ່າ ເຕ້ຍຄືເກົ່າ ເພາະມັນເປັນຄອຍຫັ້ນນະ. ຂ້ອຍກໍເລີຍຢາກ ມັນເປັນຄອຍຢູ່ນີ້ຢູ່ແລ້ວ ມັນເປັນຫຼຸມ. ເຮົາກໍ ຂ້ອຍກໍເລີຍຢາກໄດ້ຫຼັກໃໝ່ມາໃຫ້ເຈົ້າ ແຕ່ບໍ່ມີງົບຊ້ຳ. ຄັນມີງົບ ບໍ່ ໃຫ້ທ່ານນັ້ນ ສົມມຸດວ່າໄດ້ຫຼັກອັນນີ້ເກັບໄວ້ກໍໄດ້ ບໍ່ມີ ອຶດ ບໍ່ອຶດດອກ ວັນເຮົາຊິເຮັດ. ເຮົາສົມມຸດວ່າໃຫ້ຖ້າມີໂຕໃໝ່ນະ ຖ້າມີໂຕໃໝ່ນີ້ ເອົາຫຼັກໂຕ 2 ແມັດມາໃສ່ເນາະ. ໂດຍ ໂຕນີ້ກໍເກັບໄວ້ ນີ້ໆ ໝົດນີ້ ເພາະໂຕນີ້ແບບເປັນຄອຍຊ້ຳ. ອັນນີ້ບັດນີ້ເຮົາຂຸດອອກຄືເກົ່າແລ້ວ ເຮົາຝັງໝ່ອງເກົ່າຊະ. ແມ່ນ ໂຕເຕ້ຍຄືເກົ່າ ໂຕເຕ້ຍຄືເກົ່າ. ເບິ່ງ ສົມມຸດວ່າຊິຝັງຈັກຫຼັກບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ຫຼັກພີ່ນ້ອງເອີຍ. ຫຼັກລະ 30 12 ຫຼັກ ຫຼັກລະ 30,000 ກີບ. ແລ້ວເຈົ້າກໍຢາກໄດ້ຫຼັກໃໝ່ໃຫ້ເພິ່ນຢູ່. ແມ່ນ ຢາກໄດ້ຫຼັກໂຕອັນ 2 ແມັດ. ນີ້ 2 ແມັດນີ້ພໍດີເລີຍ ເໝາະເລີຍ. ເພາະອັນນີ້ມັນເປັນຄອຍນະ ມັນເປັນຄອຍຢູ່ແລ້ວ ມັນຕ່ຳເດ້ນີ້. ເຖິງຈະຖອນຂຶ້ນກໍຈິງເນາະ ກໍຕ່ຳຢູ່ເດ້. ເຮົາຂຸດປຸບ ອ້າວ ເຮົາກໍໄປຝັງກະເຕ້ຍຄືກັນ ລັກເຮົາເຕ້ຍຢູ່ແລ້ວ ມັນກໍເທົ່າໃດນີ້ ນີ້ເລີ່ມຕົວນີ້ແລ້ວເນາະ ໃຫ້ມັນປະມານພີ່ນ້ອຍເນາະ ໂດຍ ໂອເຄ ແມ່ນ ລັກສູງເລີຍ ເອົາເນາະພີ່ນ້ອງ ບັດນີ້ເຮົາຂຸດລົງ ຂຸດປຶບ ບັດນີ້ຕາໜ່າງມັນຊິສູງກວ່າຫຼັກເດ້ບັດນີ້ ແມ່ນ ຕອນນັ້ນຫຼັກມັນເຕ້ຍອີກ ໂດຍ ໂດຍ ເອົາເນາະພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືໄດ້ມາອັບເດດສ້າງເຮັດບ້ານຂອງອ້າຍແກ້ວເນາະ ກະຄືເພິ່ນບອກວ່າ ພລຸ່ງນີ້ຈະເລີ່ມລົງມືເນາະພີ່ນ້ອງເນາະ ເພິ່ນຈະເລີ່ມລົງມືເຮັດ ແມ່ນ ຖ້າຝົນບໍ່ຕົກເພິ່ນມາ ເນາະ ໂດຍ ກະໃນລາຄາ 15 ລ້ານກີບເນາະພີ່ນ້ອງ ໂດຍ 15 ລ້ານກີບ ຖ້າເປັນເງິນບາດໄທກະຢູ່ ລອງໄປຄູນເອົາເດີພີ່ນ້ອງ ກະຄື 1 ບາດເທົ່າກັບ 630 ກີບ ຫຼືວ່າ 40 ກີບເນາະພີ່ນ້ອງ 15 ລ້ານ ລອງໄປຄູນເບິ່ງເນາະ ໂດຍ ຈົບຄລິບນີ້ໄປກະທາງອ້າຍແກ້ວກະນີ້ແຫຼະ ເພິ່ນກະຊິໄດ້ທຳກິດຈະກຳໃນເຮືອນຂອງເພິ່ນຕໍ່ເນາະພີ່ນ້ອງເນາະ ບ່າວພອນວ່າຊິໄປຊື້ເຂົ້າສານມາໃຫ້ເພິ່ນເນາະພີ່ນ້ອງ ກະ ໂອ້ ຝົນຕົກ ໃຫ້ມັນແດດໆກ່ອນ ໃຫ້ມັນແດດໆກ່ອນ ໂດຍ ຖ້າຝົນບໍ່ຕົກວ່າຊິໄປຊື້ໃຫ້ເພິ່ນນະພີ່ນ້ອງ ມື້ນີ້ ໂດຍ ເຂົ້າສານ 50 ກິໂລ 700,000 ກີບເນາະ ໂດຍ ໄປຊື້ໃນໂຮງສີເນາະພີ່ນ້ອງ ເອົາມາໃຫ້ເພິ່ນ ແຕ່ສັ່ງມຸງໃໝ່ ຫຼືໄປເອົາມຸງເກົ່າ? ບໍ່ ໄປເອົາບ່ອນນັ້ນແຫຼະ ໂດຍ ມັນສະດວກດີເດ້ບ່ອນຫັ້ນນະ ແມ່ນ ທາງກໍດີເດ້ ບ່ອນນີ້ເດ້ ສາໂຮງສີໃກ້ໆນີ້ເພິ່ນກໍຂາຍຢູ່ບໍ່? ຈັກແຖວນີ້ ເພາະໃນຫັ້ນນະເພິ່ນຂາຍຕະຫຼອດ ໃຜມາຊື້ເພິ່ນກໍຂາຍຕະຫຼອດນັ້ນ ໂດຍ ບໍ່ຍາກສັ່ງດອກ ໂດຍ ເພາະວ່າເພິ່ນສີເຂົ້າ ຂາຍເຂົ້າຢູ່ແລ້ວເນາະ ໂດຍ ເອົາລະ ອ້າຍແກ້ວ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ຄລິບໜ້າພົບກັນໃໝ່ເນາະ ໄປກ່ອນ ສະບາຍດີ.